ພີ່ນ້ອງ ມື້ນີ້ຊິເອົາເລື່ອງສະໝຸນໄພມາຝາກພີ່ນ້ອງ. ຜູ້ໃດເຈັບທ້ອງ ທ້ອງບິດ ຖ່າຍເປັນມູກຈັ່ງຊີ້ນະທຸກຄົນ, ບ່າວແສງແນະນຳຕົ້ນ ບ້ານຂ້ອຍເອີ້ນກົກຕ່າງໄກ່ເດີທຸກຄົນ. ສ່ວນວ່າບ້ານແຕ່ລະຄົນນີ້ເອີ້ນວ່າກົກອີສັງເນາະ. ນີ້ເບິ່ງໃບມັນທຸກຄົນ. ກົກຕ່າງໄກ່ຈະເປັນພືດລົ້ມລຸກ, ຍາມແລ້ງນີ້ເຂົາຈະຕາຍ, ຍາມຝົນນີ້ເຂົາຈະແຕກອອກມາ. ອັນນີ້ຄືໃບຂອງມັນ ແລ້ວກໍດອກຂອງມັນນີ້, ດອກມັນຈະເປັນໝາກສີດຳນຳເນາະ, ຄັນວ່າມັນສຸກທຸກຄົນ. ນີ້ມາເບິ່ງລຳຕົ້ນທຸກຄົນ, ລຳຕົ້ນເຂົາຈະເປັນແບບນີ້ທຸກຄົນເນາະ. ໃຫ້ເຮົານີ້ຂຸດເອົາຮາກມັນເດີທຸກຄົນ, ຂຸດເອົາຮາກຂອງມັນ. ນີ້ແຫຼະ ຮາກເຂົາກໍຈະເປັນແບບນີ້ແຫຼະ, ປະມານ 1 ກຳມື ເອົາໄປຕົ້ມນ້ຳ 2 ລິດທຸກຄົນ, ແລ້ວຂ້ຽວເອົາໃຫ້ໄດ້ 1 ລິດ, ໃຫ້ກິນມື້ລະສາມຄັ້ງ ເຊົ້າສວຍແລງ. ກິນປະມານ 3 ວັນນີ້ ອາການຖ່າຍເປັນມູກນີ້ນະທຸກຄົນ ສ່ຳປິດຖິ້ມເລີຍ. ຜູ້ໃດເຈັບທ້ອງມັກເຈັບ, ຜູ້ໃດມັກເຈັບທ້ອງບິດ ລອງເອົາໄປຕົ້ມກິນເບິ່ງເດີທຸກຄົນ. ອັນນີ້ຄືຄວາມຮູ້ດ້ານສະໝຸນໄພທີ່ບ່າວແສງເອົາມາຝາກ ພູມປັນຍາຊາວບ້ານພີ່ນ້ອງ.